ຕອນນີ້ເອື້ອຍແອມກຳພາມາເຈີ ຊິວ່າເປັນນ້ອງສາວ ຕັ້ງແຕ່ຊີຊັນທຳອິດກະແມ່ນ ແລ້ວຈົນຮອດຊີຊັນ 2 ເພິ່ນກະຍັງຢູ່ຄືເກົ່າ ເພິ່ນບໍ່ໄປໃສຕອນນີ້. ແລ້ວກະຊິຕໍ່ຊີຊັນ 3 ຫຼືບໍ່ ຕ້ອງມາຖາມຜູ້ກ່ຽວວ່າ ຜູ້ກ່ຽວຊິໄປຕໍ່ ຫຼືວ່າຊິຢຸດແຕ່ແຄ່ນີ້ ຫຼືວ່າພໍໃຈຫຸ່ນສ່ຳນີ້ແລ້ວຫຼືຫຍັງເນາະ. ສະບາຍດີອິວ. ສະບາຍດີເອື້ອຍແອມ. ເປັນຈັ່ງໃດ? ບໍ່ເຫັນ ເອື້ອຍແອມໜ້າຈະບໍ່ເຫັນອິວເປັນເດືອນແລ້ວເນາະ. ເດືອນປາຍເດ້. ແມ່ນບໍ່? ໂດຍປະມານນັ້ນ. ເອື້ອຍແອມກະຊີບພະຈອນລົງກະໄປຕະຫຼອດ. ແມ່ນ ເທື່ອໃດກະນັດເອື້ອຍແອມ ເອື້ອຍແອມບໍ່ຢູ່ ເອື້ອຍແອມໄປ. ແມ່ນ. ອິວເປັນຈັ່ງໃດແດ່? ເລົ່າໄລຍະທີ່ວ່າເຮົາບໍ່ເຈີກັນເດືອນປາຍ ອິວກະຍັງແບບຕໍ່ເນື່ອງບໍ່ ຫຼືວ່າແນວໃດ? ຕໍ່ເນື່ອງ ກິນທຸກມື້ເນາະ ຕື່ນເຊົ້າມາກະກິນທຸກມື້ ລະເຂົ້າກະກິນປົກກະຕິ. ແລ້ວກະ ປົກກະຕິແນວໃດກ່ອນ? ປົກກະຕິນີ້ ກິນຫຼາຍກວ່າເກົ່າ ຫຼືວ່າກິນໜ້ອຍກວ່າເກົ່າ ຫຼືວ່າກິນສ່ຳເກົ່າ? ກິນສ່ຳເກົ່າໄປເລີຍ ແຕ່ແບບກິນ ສ່ວນຫຼາຍເຂົ້ານີ້ຈະແມ່ນກິນຕອນເຊົ້ານີ້ຈະບໍ່ຄ່ອຍປານໃດຫັ້ນນະ. ແລະຕອນສວຍກະກິນຢູ່ ກິນແຕ່ຮູ້ກະຄືແບບອີ່ມແລ້ວກະເຊົາຈັ່ງຊີ້ຫັ້ນນະ ມັນກິນຕໍ່ບໍ່ໄດ້. ບໍ່ຄືແຕ່ກີ້. ໂດຍ ແມ່ນ ແຕ່ກີ້ກະແບບຕ້ອງຊ້ຳ ໂອ້ຍ ໝົດເສຍດາຍຈັ່ງຊີ້ຫັ້ນນະ. ແຕ່ວ່າດຽວນີ້ກະກິນອີ່ມແລ້ວກະເຊົາ ແລ້ວມັນກະຈະກຸ້ມດົນນະ ແບບຕອນແລງກະແບບບໍ່ຄ່ອຍຫິວປານໃດ ກະກິນຈອບໆແຈບໆໄປແລ້ວກະແລ້ວ. ອັນກຸ້ມດົນກະຄື ຈາກເກົ່າກິນຖ້ວຍໃຫຍ່ກະຍັງກິນຖ້ວຍໃຫຍ່ຄືເກົ່າ? ບໍ່ ດຽວນີ້ຫັ້ນກິນ ໄປສັ່ງເຝີເນາະ ແຕ່ກີ້ຫັ້ນນະຕ້ອງເປັນບິກ ແລະດຽວນີ້ຫັ້ນນະ ຖ້ວຍທຳມະດານະກະກິນບໍ່ໝົດ ເສັ້ນນັ້ນຕ້ອງເຫຼືອທຸກເທື່ອ. ເຝີ ເຂົ້າປຽກ ໝີ່ຄືກັນ ໝີ່ກ້ຽວນີ້ ໄປກິນເສັ້ນເຫຼືອ ສ່ວນຫຼາຍສົດແຕ່ນ້ຳ. ທຸກເທື່ອນີ້ແມ່ນວ່າເຮົາຊິເປັນຄົນມັກກິນເສັ້ນຢູ່ແລ້ວແມ່ນບໍ່? ແມ່ນ ແມ່ນ. ຈາກທີ່ລອງຜະລິດຕະພັນມາໄດ້ເກືອບ 2 ເດືອນເນາະ ແມ່ນວ່ານ້ອງລົດເສັ້ນລົງ. ແມ່ນ ແບບມັນກິນອີ່ມແລ້ວມັນໄປຕໍ່ບໍ່ໄດ້ ຢາກຊ້ຳຢູ່ ແຕ່ມັນກະໄປຕໍ່ບໍ່ໄດ້ນະ. ຂີ້ໂຕນເນາະ ຂີ້ໂຕນບໍ່ຊ້ຳບໍ່ໄດ້ນີ້ນະ. ກະຕ້ອງເຫຼືອໄວ້ຄືເກົ່າ. ແລະອີກຢ່າງໜຶ່ງທີ່ແບບເຫັນຫຼັກໆຊ່ວງນີ້ເນາະ ຈະງານຫຼາຍນະ. ເພາະວ່າໜຶ່ງກະໝູ່ຄູ່ກະຫຼາຍແລ້ວ ຊ່ວງນີ້ມັນເທດສະການອີ່ຫຍັງກະຫຼາຍແລ້ວ ເກືອບວ່າໄປທຸກມື້ຫັ້ນນະເອື້ອຍແອມ ແຕ່ແບບມັນ ເຮົາ ຄຳຖາມຍອດຮິດທີ່ເອື້ອຍຢາກຖາມມາຕະຫຼອດເດືອນປາຍ ອິວບອກວ່າອິວຍັງກິນເບຍຢູ່. ແມ່ນ. ແຕ່ວ່າອິວກິນຜະລິດຕະພັນເອື້ອຍ ເອື້ອຍບອກວ່າ ອິວກິນຜະລິດຕະພັນເອື້ອຍ ຫ້າມກິນເບຍເດີ້ອິວ. ອິວບອກວ່າອິວລອງມາແລ້ວ ເອື້ອຍບໍ່ຂຶ້ນວ່າຊັ້ນ. ແມ່ນ ຄັນຄຶດຫັ້ນນະ ຄັນຄືແຕ່ກີ້ຫັ້ນນະເອື້ອຍແອມ ຄັນນ້ອງກິນແບບນີ້ຫັ້ນນະ ຄືຊິແມ່ນປະມານ 100 ໂລແລ້ວດຽວນີ້ຫັ້ນນະ. ເປັນຕາອີ່ໂຕນ. ແມ່ນ ແຕ່ວ່າດຽວນີ້ເອື້ອຍໝູ່ຄູ່ ຍັງບໍ່ເມື່ອຍວ່າ ມື້ນີ້ຍັງບໍ່ເມື່ອຍວ່າຫັ້ນນະ ຍັງກິນໄດ້ອີກວ່າ ແລະນ້ຳໜັກກະບໍ່ຂຶ້ນເອື້ອຍແອມ ນ້ຳໜັກກະບໍ່ຂຶ້ນ ກິນອີ່ຫຍັງ ແລະດຽວນີ້ຮູ້ສຶກວ່າສະບາຍ ຍ້ອນວ່າຫຍັງ ແຂນນີ້ນະກະແບບມັນເຂົ້ານ້ອຍ ເຂົ້າຂາ ນຸ່ງສົ້ງນະກະແບບ ໂອ້ຍ ຄືແບບໝັ້ນໃຈ. ຄູ່ຊີວິດເຮົາທ້ວງບໍ່? ທ້ວງ. ທ້ວງວ່າ? ອັນນັ້ນເນາະ ແບບວ່າລູບໄປແລ້ວຄືແບບ ບໍ່ເຫັນໜ້າທ້ອງ. ແມ່ນ. ມັນກະຍັງເຫັນຢູ່ ແຕ່ວ່າມັນບໍ່ຄືເກົ່າວ່າເປັນກ້ອນ. ແມ່ນ ແມ່ນ. ເຂົາເປັນປຶ້ມໃນຫຸ່ນເຮົາຫຼາຍຂຶ້ນ. ແມ່ນ. ແຕ່ກີ້ ໂອ້ຍ ມັກເມຍຕຸ້ຍ ແຕ່ວ່າກະຢ່າຕຸ້ຍຫຼາຍ. ໂອເຄ. ແຕ່ວ່າດຽວນີ້ຫັ້ນ ເພິ່ນກະວ່າ ແພງເມຍຫຼາຍຂຶ້ນ. ແມ່ນ. ບໍ່ທ້ວງເມຍຫຼາຍ. ແມ່ນ. ແຕ່ວ່າກະຍອມຮັບເອື້ອຍແອມວ່າຢາກກິນຕໍ່ ເພາະວ່າອີ່ຫຍັງ ຄືນ້ອງເປັນຄົນມັກໄປ ແລ້ວກະສັງຄົມກະຖືວ່າໝູ່ຄູ່ຫຼາຍຫັ້ນນະ. ໂດຍ. ແລ້ວມາໃຊ້ໂຕນີ້ລະ ນ້ຳໜັກ ໜຶ່ງ ນ້ຳໜັກເຮົາບໍ່ຂຶ້ນ ສອງ ເຮົາກະໄປບໍ່ໄດ້ຂາດໝູ່ຂາດຄູ່ຈັ່ງຊີ້ຫັ້ນນະ. ແລ້ວກະເອື້ອຍທີ່ວ່າເຫັນເນາະ ເພິ່ນກະຕຸ້ຍ ເພິ່ນກະກິນຢາໂຢໂຍ່ແຮງນະ ແລ້ວມາເຫັນຄືນ້ອງ ຂໍລອງໄດ້ບໍ່? ໂອ້ຍ ລອງ ລອງບໍ່ໄດ້ເດີ້ ເພາະວ່າອີ່ຫຍັງ ຂ້ອຍຫັ້ນນະກະຢ້ານມັນໝົດ ຂ້ອຍກະແພງໄວ້ກິນຂອງຂ້ອຍຫັ້ນນະ. ອີ່ໂຕນ ຄຳວ່າຂ້ອຍຢ້ານມັນໝົດ ອີ່ໂຕນເນາະ. ແມ່ນ ເພາະວ່າອີ່ຫຍັງ ເອື້ອຍແອມວ່າຕ້ອງການຄົນທີ່ໃສ່ໃຈອີ່ຫຼີເນາະ. ຖືກ ແລະຄັນສົມມຸດວ່າ ຄັນເອື້ອຍແອມບໍ່ໃຫ້ນ້ອງໄປຕໍ່ເດຫັ້ນນະ ທັງໆທີ່ແບບດຽວນີ້ນ້ອງພໍໃຈໃນສິ່ງທີ່ແບບເຮົາທົດລອງ ໜຶ່ງ ບໍ່ເມື່ອຍ ສອງ ໃຊ້ຊີວິດປົກກະຕິ ກິນງ່າຍ ແລະມັນເຮັດໃຫ້ເຮົາແບບໝັ້ນໃຈເນາະ ມື້ນີ້ກິນ ແຕ່ວ່າເຮົາກະຍັງ ມັນກະຫຸ່ນເຮົາກໍບໍ່ໄດ້ຂຶ້ນຫັ້ນນະ. ແຕ່ວ່າອິວຊິຕໍ່ຊີຊັນຕໍ່ໄປບໍ່? ຕໍ່ເລີຍເນາະ. ຕ້ອງຕໍ່ແມ່ນບໍ່? ໂດຍ ຕໍ່. ເພາະວ່າຂອງເອື້ອຍນີ້ ຖາມວ່າຊິຂໍຊື້ໃນເພຈເລີຍ ເຮົາກໍບໍ່ມີຂາຍ. ນະຕອນນີ້ເຮົາຍັງບໍ່ມີຂາຍ. ໃຜຢາກໄດ້ ໃຜຢາກຊື້ ໃຜຢາກເປັນຕົວແທນ ເຮົາຍັງບໍ່ມີໃຫ້ຂາຍ ເຮົາຍັງບໍ່ມີເປີດການຕະຫຼາດ ເພາະວ່າຕອນນີ້ຢູ່ໃນຊ່ວງທີ່ວ່າເຮົາກຳລັງເບິ່ງວ່າມີຜົນຂ້າງຄຽງອີ່ຫຍັງກັບຄົນທີ່ກິນບໍ່ ເພາະເຮົາຕ້ອງໃສ່ໃຈຄົນທີ່ຈະມາຊື້ຜະລິດຕະພັນຂອງເຮົາແທ້ໆ. ເພາະວ່າເອື້ອຍບໍ່ໄດ້ຕ້ອງການຢາກໄດ້ແຕ່ເງິນ ເອື້ອຍຢາກໄດ້ຄຸນນະພາບທີ່ວ່າເຂົາກິນແລ້ວຕ້ອງກັບມາກິນຂອງເອື້ອຍຕໍ່. ຄືອິວລອງຂອງເອື້ອຍລະ ກໍຍັງຢາກແບບສານຕໍ່ຊີຊັນ 1 ຊີຊັນ 2 ຊີຊັນ 3 ຈົນກວ່າວ່າຫຸ່ນຊິດີ. ແຕ່ເອື້ອຍຂໍບອກເລີຍວ່າ ລ່າສຸດທີ່ເອື້ອຍໄປຫວຽດນາມທິດໜຶ່ງເຕັມໆ ເອື້ອຍລືມພົກໄປ ເສຍໃຈອີ່ຫຼີເດ້. ໂອ້ຍ ລືມພົກໄປ ໂອ້ ເປັນຫຍັງຄືບໍ່ແບບເອົາໃສ່ຫັ້ນນະ. ສຸດທ້າຍມາຮູ້ວ່າຈັ່ງໃດ ມັນບໍ່ຂຶ້ນອິວ ມັນບໍ່ຂຶ້ນເລີຍ. ແມ່ນ ບໍ່ຂຶ້ນເດີ. ແລ້ວກະການກິນນີ້ນະ ເພາະວ່າອີ່ຫຍັງ ຊ່ວງໜຶ່ງຫັ້ນ ຊ່ວງເອື້ອຍແອມບໍ່ຢູ່ເນາະ ຢານ້ອງລະໝົດເນາະ ລະອັນຕ້ອງຖ້າຢາເນາະ ຖ້າ 2-3 ມື້. ແລ້ວບັດນີ້ກິນຫັ້ນນະ ກໍຖືວ່າກິນກໍປົກກະຕິເດ້ເອື້ອຍແອມ ແບບວ່າ ມັນຕັນແມ່ນບໍ່? ມັນ ແມ່ນ ຄືແບບວ່າອັນປົກກະຕິເນາະ ທີ່ວ່າອັນເຮົາກິນຜະລິດຕະພັນແລ້ວເນາະ ແລະອັນເຮົາຈະແບບຢາກໜ້ອຍໜຶ່ງ ກິນຢູ່ແບບປາກນີ້ຢາກ ຢາກ ຢາກ ແຕ່ວ່າກິນລະກິນໜ້ອຍໜຶ່ງລະເຮົາອີ່ມ. ອີ່ມ ຫຼັງຈາກທີ່ວ່າບໍ່ໄດ້ກິນອັນນັ້ນຫັ້ນນະ ກໍຖືວ່າມັນກໍຍັງເປັນຄືເກົ່າຫັ້ນນະ. ມັນບໍ່ແມ່ນວ່າຊິເຮັດໃຫ້ເຮົາຫິວ ຫິວ ຫິວຫັ້ນນະ. ໂດຍ ມັນກໍຍັງເປັນຄືເກົ່າ. ຂະໜາດ ຍັງ ຄືເຮົາກິນຜະລິດຕະພັນໄປ ແລ້ວເຮົາພັກ 2-3 ມື້ ເຮົາກໍຍັງບໍ່ໂຢໂຍ່ແບບວ່າ ແມ່ນ ໂຫຍ ເຮົາບໍ່ໄດ້ໂຫຍ ວ່າຊີ້ຊະ. ແມ່ນໆໆ ບໍ່ໂຫຍ. ແມ່ນ ເອື້ອຍໄປຫັ້ນນະ ເອື້ອຍພະຍາຍາມຢາກກິນຫັ້ນນະ ແຕ່ວ່າມັນກິນບໍ່ໄດ້. ອັນນີ້ແມ່ນ ຊິວ່າຈັ່ງໃດ ກົດເຫຼັກຂອງອັນນ່າ ເອວາສລິມ ມັນເປັນແນວນັ້ນ. ແຕ່ວ່າເຮົາຊິບໍ່ເປີດໂຕປີນີ້ ຫຼືວ່າກາງປີໜ້າຍັງເທື່ອ. ເອື້ອຍຢາກໃຫ້ມັນສະເຕເບິນກ່ອນ ຢາກໃຫ້ທຸກຄົນແບບວ່າທີ່ເຂົ້າມາຢູ່ໃນໂຄງການເຮົາ ເວົ້າເປັນສຽງດຽວກັນວ່າ ຮັກເອວາສລິມແບບສຸດໃຈຈັ່ງຊີ້ນະ. ໂດຍ ແລ້ວຄ່ອຍເປີດໂຕ. ແມ່ນ ແລ້ວກະເອື້ອຍກະຊິບໍ່ມີໂຕແທນຂາຍ ແຕ່ວ່າເຮົາຊິຂາຍໃນເພຈຂອງເຮົາເທົ່ານັ້ນ ແລ້ວເຮົາຊິເຮັດເປັນແອັບ ຂາຍຢູ່ໃນແອັບ. ແຕ່ວ່າຖ້າສົມມຸດວ່າໃຜທີ່ວ່າເປັນສາວົກເອວາສລິມ ຄືອິວທີ່ເຄີຍຜ່ານຕົວນີ້ມາ ແຕ່ວ່າຖ້າຊິຣີວິວສິນຄ້າຂອງເອື້ອຍວ່າມັນເປັນແນວໃດ ແຕ່ວ່າຂໍຢ່າງດຽວວ່າຕ້ອງກິນ ຕ້ອງໃຊ້ ແລ້ວກະຣີວິວຕາມຈິງ. ຖ້າມັນບໍ່ດີກະວ່າຣີວິວເລີຍວ່າມັນບໍ່ດີ ບໍ່ຕົວະຂາຍ ຈັ່ງຊີ້ນະ. ຂາຍ ອະນາຄົດນະ ເອື້ອຍຊິເອົາອິວເປັນ ຊິວ່າຈັ່ງໃດ ເປັນນາງແບບໂຄສະນາໃຫ້ກັບເອື້ອຍ. ໂອ້ ແທ້ໆ ໝາຍເຖິງວ່າເອື້ອຍຊິຍ້ອນກັບໄປ before ກັບ after ຈັ່ງຊີ້ນະ. ເອີຍນະ ຕອນນີ້ຫຸ່ນຂ້ອຍດີ ໃສ່ເອວລອຍໄດ້ ໃສ່ສົ້ງຢີນໄດ້ ປະມານນີ້ນະ. ເອື້ອຍຢາກໃຫ້ອິວໄປຮອດຈຸດນັ້ນ. ຄວາມໃຝ່ຝັນເລີຍ. ສ່ວນຫຼາຍໝູ່ກໍລະ ເອີຍ ຕອນນີ້ແມ່ນໝູ່ກໍຍັງຕົກໃຈແລ້ວແມ່ນບໍ່? ໂດຍ ກະມີຄົນທ້ວງ ແລ້ວຂະເຈົ້າກໍເອົາເຫັນຫັ້ນນະ. ສ່ວນຫຼາຍເນາະ ນ້ອງຈະມັກນຸ່ງຊຸດໂລ່ງ ເພາະວ່າເຮົາຄົນຕຸ້ຍລະ ມັນຢູ່ສະບາຍຫັ້ນນະ. ແລ້ວດຽວນີ້ອັນເວລາທີ່ວ່ານຸ່ງສົ້ງ ແລະ ນຸ່ງເສື້ອອັນຍາວອີ່ຫຍັງ ລົງຫຼາຍເນາະ. ແລ້ວກະປາກົດວ່າກະລົງຫຼາຍອີ່ຫຼີເດີເອື້ອຍແອມ ທີ່ແບບໂຕນັ້ນຫັ້ນນະ ຈະແບບນຸ່ງແລ້ວມັນຈະຮັດໂຕໃຫຍ່ຢູ່ ແຕ່ວ່າມັນກະຍັງຮັດ. ໂຕຊຸດສີແດງ ມື້ທຳອິດທີ່ອິວຍ່າງເຂົ້າມາຫາເອື້ອຍ ເອື້ອຍຍັງຈື່ໄດ້ ຊຸດໂຕນັ້ນແມ່ນຕັນເລີຍ ກໍຄືໜ້າທ້ອງກັບນົມ. ແມ່ນ ໜ້າທ້ອງໄປກ່ອນນົມ ຕອນນີ້ນົມໄປກ່ອນໜ້າທ້ອງ. ແມ່ນ ດຽວນີ້ປົກກະຕິນັ້ນນັ່ງນະ ຈະເຫັນໜ້າທ້ອງອອກມາ ແຕ່ວ່າດຽວນີ້ມັນກະເຫັນນົມ ບໍ່ເຫັນໜ້າທ້ອງ. ໂອເຄ ກໍຖືວ່າອິດສາອິວ ອິດສາອິວ ມີຄວາມອິດສາອິວໜ້ອຍໆ ວ່າເອິກເພິ່ນໃຫຍ່ ແຕ່ເອິກເຮົາບໍ່ມີເນາະຕອນນີ້. ຂອບໃຈອິວຫຼາຍໆເດີ. ດຽວຕໍ່ຊີຊັນ 3 ກັນເນາະ. ໂດຍ ໂອເຄ ສະບາຍດີອິວ.